າຕັດໃບນຳຢູ່ຕິ? ກ່ອນອື່ນເບິດກະຂໍ ເຮັດຫຍັງ? ຮະ? ເຮັດຫຍັງ? ຊິແນະນຳຕົວເອງກ່ອນ ຈະວ່າໃຫ້ກູໄປຫາວຽກຫາງານໄງ. ກ່ອນອື່ນເບິດກໍຂໍແນະນຳເນາະ ຂ້າພະເຈົ້າແມ່ນນັກສຶກສາລາວ. ຂະນະນີ້ຂ້າພະເຈົ້າກຳລັງຕັດອະງຸ່ນພັນຊຸບເປີລຽວ ກໍຄືຈະຕັດໄປເຮັດຕາກສະໝຸກຄຣີມ ສະໝຸກຄຣີມ ສະໝຸກຄຣີມ ເພາະວ່າຈະຕັດໃສ່ກະສິນສີດຳນີ້ທີ່ເຮົາເຫັນຢູ່ນີ້ ຈະເອີ້ນກະສິນ. ໃນການຕັດເຮົາຈະຕັດທັງພວງ ຄືຕັດບໍ່ໃຫ້ເຫຼືອຈັກໜ່ວຍເລີຍ ຢູ່ໃນຕາມຮ່ອງອະງຸ່ນ ເພາະວ່າ ເອົາ ມັນກໍບໍ່ເຫຼືອ ບໍ່ໃຫ້ເຫຼືອເລີຍ ບໍ່ໃຫ້ເຫຼືອແມ້ແຕ່ໜ່ວຍດຽວ. ໝາກເນົ່າກໍບໍ່ເຫຼືອ ໝາກເນົ່າກໍບໍ່ໃຫ້ເຫຼືອ ໝາກເນົ່າເຮົາຈະຕັດຖິ້ມ ເພາະວ່າຄັນຖ້າມັນເຫຼືອມັນຈະເກີດເຊື້ອລາ ເຮັດໃຫ້ມີເຊື້ອລາຕາມເຄືອ ເຮັດໃຫ້ເຄືອບໍ່ສົມບູນ. ອັນນີ້ກໍຄືອະງຸ່ນທີ່ເຮົາຈະຕັດໄປຕາກສະໝຸກຄຣີມ ຈະຕັດໃສ່ກະສິນ. ດຽວຢາກໄປຕະຫຼາດ. ກະສິນໜຶ່ງຈະໜັກຢູ່ປະມານ ຂ້າພະເຈົ້າຄິດວ່າຈະໜັກຢູ່ປະມານ 20 ປາຍກວ່າກິໂລ. 20 ປາຍກວ່າກິໂລ. ແມ່ນ. ຢ່າຫົວ ຢ່າຫົວ. ອັນນີ້ບໍ່ລະໄປລາວເດີ ໄດ້ເວົ້າລາວ. ຂ້າພະເຈົ້າເປັນຄົນລາວ ຂ້າພະເຈົ້າຂໍຈະເວົ້າລາວ. ເພາະວ່າ ຖ້າເປັນຄົນໄທບໍ່ເວົ້າຈັ່ງຊີ້. ເຮົາຕັດ ຫຼັງຈາກເຮົາຕັດແລ້ວປຶບຈັ່ງຊີ້ ເຮົາຈະວາງໄວ້ຕາມຮ່ອງ ຕາມຮ່ອງອະງຸ່ນ ເພາະວ່າເຮົາຈະສັງເກດເຫັນ ຖ່າຍແມ່ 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 ຖ່າຍຕ່ຳໆໄປເລີຍ ຖ່າຍຕ່ຳໆໃຫ້ເຫັນກະສິນນີ້ນະ. ເຮົາຈະເຫັນຕາມຮ່ອງອະງຸ່ນເນາະ ກໍຄືກະສິນສີດຳທີ່ລຽງຢູ່. ຫຼັງຈາກເຮົາຕັດແລ້ວປຶບ ເຮົາຈະໃຊ້ລົດແທັກເຕີ ແທັກເຕີຄັນໃຫຍ່ ໃຊ້ລົດແທັກເຕີເຂົ້າມາເກັບ. ມັນກໍຄືຈະມີພາເລດ ເປັນພາເລດເຫຼັກ ພາເລດໜຶ່ງຈະມີຢູ່ ຈັກກະສິນບອກວ່າຕອນ 30 ຈະມີຢູ່ 30 ກະສິນ. ຈະໃຊ້ຄົນຍໍຂຶ້ນ ແລ້ວແມ່ນອີກວະ ໃນການຕັດນີ້ຈະໃຊ້ຄົນທັງໝົດຢູ່ປະມານສີ່ ຫ້າຊີວິດດ້ວຍກັນ ຈະມີຫວຽດໜຶ່ງຄົນເນາະ ລາວສອງຄົນ ແລ້ວກໍຄົນໄທອີກສອງຄົນ ເພາະວ່າເຮົາຈະຕັດແຕ່ຮ່ອງລະຄົນ. ເອົ້າ ກະສິນເບິດ. ຂະນະນີ້ກະສິນຂອງເຮົາກໍໄດ້ເບິດ. ອັນນີ້ກໍເປັນການລາກຂອງຄົນໄທທີ່ວ່າເພິ່ນເປັນບາລະໄບຄົນຕໍ່ໄປ ເພິ່ງຈະໄດ້ຮັບດາບໃໝ່ໆ. ດາບນີ້ທີ່ພວກເຮົາມັກເອີ້ນກັນ ຮຽກວ່າຈະໄດ້ເປັນບາລະໄບ ຫຼືວ່າເປັນຫົວໜ້າຂອງກຸ່ມ. ກະຖ້າແມ່ນເປັນສັດກໍແມ່ນເປັນ ຈ່າຝູງ ຈ່າຝູງ. ເຮົາຈະສັງເກດເບິ່ງໃນການລາກ ເພາະວ່າການບາລະໄບຈະມີກະເປົາສີດຽວທຸກຄົນ. ໄດ້ລະ. ຢືມບາລະໄບ ຢືມ. ເອົາລົງ ເຮີ້ຍ ນີ້ລະ. ນຳມາ ອະທິບາຍໄປ. ບໍ່ນີ້ ເວົ້ານີ້ແມ່. ໄປຖ່າຍເບິ່ງກະສິນ ໄປຖ່າຍເບິ່ງບລັອກມັນກໍໄປຖ່າຍເບິ່ງເລດກ່ອນ. ທີ່ເຮົາເຫັນຢູ່ນີ້ກໍຄືເປັນອະງຸ່ນຫຼາຍເນາະ. ຄືອະງຸ່ນຕົວເກດ ເຮົາຈະສັງເກດເຫັນໄດ້ ເພາະວ່າມັນຈະມີຫຼາຍ. ຄືອະງຸ່ນບໍ່ໄດ້ເກດກໍຄືຕັດຖິ້ມຢ່າງດຽວ. ປະເພດນີ້ ທີ່ລອງເຫັນຢູ່ໃນຂະນະນີ້ກໍຄືຮ່ອງອະງຸ່ນທີ່ເຮົາຕັດໄປແລ້ວຊຸດໜຶ່ງ ກໍຄືຕັດ ທີ່ເຮົາຕັດສົ່ງອອກຕະຫຼາດໄປຮຽບຮ້ອຍ. ອັນນີ້ຈະເປັນສ່ວນທີ່ເຫຼືອ ທີ່ວ່າອະງຸ່ນບໍ່ໄດ້ເກດ. ອະງຸ່ນທີ່ບໍ່ໄດ້ເກດນີ້ ເຮົາຈະຕັດໄປຕາກສະໝຸກຄຣີມທັງໝົດເລີຍ. ນຳຂ້າພະເຈົ້າມາ ຂ້າພະເຈົ້າຈະພາໄປເບິ່ງເລດທີ່ວ່າສູ້ ທີ່ເອົາມາໃສ່ກະສິນ ທີ່ວ່າຈະໃສ່ອະງຸ່ນໄປຕາກສະໝຸກຄຣີມຢູ່ທີ່ຄິວບຸກ. ໃສ່ບໍ່? ມັນໃສ່ກະຢ່າງທີ່ແມ່ມັນ ບໍ່ຕ້ອງສົນໃຈ. ນຳຂ້າພະເຈົ້າມາທາງນີ້ເນາະ. ອັນນີ້ຄືລົດໄຟ. ຮະ? ອັນນີ້ກໍຄືຄົນວຽດ. ຕັນໆໆ ອອກມາແລ້ວ. ຢູ່ທີ່ຂ້າງຫຼັງຂ້າພະເຈົ້ານີ້ກໍຄືເປັນອະງຸ່ນວາຍ ທີ່ວ່າເຂົາເຈົ້າຈະໃຊ້ຕັດ ຕັດຫວາຍເທົ່ານັ້ນ. ດູຄວາມແຕກຕ່າງຂອງອະງຸ່ນຫວາຍ ແລະ ອະງຸ່ນທີ່ເຮົາຕັດ ສາມາດຕັດເອົາໄປກິນ. ອະງຸ່ນທີ່ເຮົາຕັດສົ່ງອອກຕະຫຼາດ ຈະມີລຳຕົ້ນທີ່ໃຫຍ່ ແລະ ສູງກວ່າອະງຸ່ນຫວາຍ. ຖ້າອະງຸ່ນຫວາຍຈະເປັນໝາກທີ່ນ້ອຍກວ່າອະງຸ່ນທີ່ສົ່ງອອກຕາມທ້ອງຕະຫຼາດ. ອັນນີ້ກໍຄືພວງອະງຸ່ນຫວາຍ. ຕັດຂອງເຂົາບໍ່ຕົວເລີຍ. ພິທີກອນເນາະ. ທີ່ໃນຊັ້ນ ອະງຸ່ນຫວາຍນີ້ເຮົາຈະສັງເກດເຫັນວ່າມັນຈະເກີດ ມັນຈະໜ່ວຍນ້ອຍຫຼາຍ ເພາະວ່າໃນການເກັບກູ້ນີ້ຈະໃຊ້ລົດດູດເຂົ້າໄປປັ່ນ ແລ້ວຈະແຍກໃບແຍກໝາກໄວ້ຕ່າງຫາກ. ທີ່ເຮົາເຫັນຢູ່ໃນຂະນະນີ້ກໍຄືເລດ ເລດອະງຸ່ນ. ພາເລດມີຢູ່ 30 ກວ່າຊິມ. ມີຢູ່ສາມພາເລດດ້ວຍກັນ ຈະເປັນເຫຼັກທັງນັ້ນ ທີ່ເຮົາຈະໃສ່ອັນກະຊິມທີ່ເຮົາຕັດອະງຸ່ນ ທີ່ວ່າຈະໄປຕາກສະໂມກຄຣີມນີ້ຢູ່ທີ່ຄິວບຸກ ເພາະວ່າເຮົາຈະໃຊ້ລົດຍົກໃນການໄປຈຸ່ມນ້ຳຢາ ເພື່ອໄປສູບນ້ຳຢາ ໃນການກັນບໍ່ເຮັດໃຫ້ອະງຸ່ນເນົ່າ ຫຼືບໍ່ໃຫ້ມັນເກີດອະງຸ່ນ ບໍ່ໃຫ້ອັນສະໂມກຄຣີມເກີດເຊື້ອລາ. ເຮົາຈະສັງເກດເຫັນຢູ່ທີ່ວ່າໃນການໃສ່ກະຊິມ ອັນນີ້ເປັນກະຊິມທີ່ຈະໄປໃສ່ອະງຸ່ນ. ອັນນີ້ກໍຄືບາລາໄບຄົນໄທເນາະ ຂະເຈົ້າດຳລົງຊີວິດຢູ່ທີ່ບຸລີຣຳ FC ຂະເຈົ້າມາເຮັດວຽກຢູ່ນີ້ໄດ້ປະມານ 3 ປີປາຍກວ່າໆ ຊິເຂົ້າ 4 ປີແລ້ວ. ເມຍປະແລ້ວບໍ່ກັບບ້ານຈັກເທື່ອ. ຂະເຈົ້າແຕ່ງງານແລ້ວ ປັດຈຸບັນນີ້ໄດ້ແຕ່ໂທຫາເມຍ ອ້າງແຕ່ຂອງ ໂຊແຕ່ຂອງ ເອົາງ່າຍໆ ສັບລາວວ່າຄົນຫຼິ້ນຂອງ ເອົາຫຼິ້ນຂອງ. ຂະນະນີ້ບາລາໄບກຳລັງກຽມ ຖ່າຍວິດີໂອ ກຽມອັນເຊືອກມັດກະຊິມຕິດຕໍ່ກັນໃນການ ລາກໄປຕັດ. ເຮົາຈະພົບເຫັນວ່າໃຊ້ເຊືອກໄດ້ພຽງສອງເສັ້ນໃນການລາກ ມັດຄໍລາວເລີຍ ໃນການລາກ ໃນການມັດຈະບໍ່ ສຽບເຂົ້າຮູນຳ ຈະບໍ່ຍາກ ເຮົາຈະສຽບເຂົ້າຕາມຮູທີ່ວ່າເຮົາເຫັນຢູ່ຕາມນີ້ເນາະ ຮູໃນການໃຊ້ມືຈັບເນາະ. ວິດີໂອໄວ້ ໄປລົງຢູທູບ ໄປລົງ ເຮົາຈະສາມາດເຫັນວ່າບໍ່ໄດ້ຍາກຢ່າງທີ່ຄິດ. ໃສ່ແລ້ວຜູກແໜ້ນໆ ເວລາດຶງໄປ ເວລາຂ້ອຍດຶງໄປມັນຊິຫຼຸດ. ເພາະວ່າເຮົາຈະສັງເກດເຫັນ ໃນການລາກໄປນີ້ເຮົາຈະຖ່າຍເບິ່ງ ເຮົາຈະຖ່າຍຄັບ ໃນການລາກໄປນີ້ເຮົາຈະສັງເກດເຫັນວ່າຢູ່ຕາມທ້ອງນາຈະເປັນຈັ່ງໃດ ຄ້າຍໆກັບຢູ່ຕາມຊົນນະບົດໃນການລາກ. ອັນນີ້ເປັນຊີວິດຄົນໄທໃນເມືອງນອກ ຢູ່ທີ່ອິດສະຣາເອວ ປັດຈຸບັນນີ້. ຂ້າພະເຈົ້າໄດ້ຖ່າຍທຳວິດີໂອນີ້ໃນວັນທີ ມື້ນີ້ເທົ່າໃດ? ທີ່ເລີຍ ຮະ? 6 ໃນວັນທີ 6 ເດືອນ 8 ໄດ້ຕັດລອງດິນ 2012 ຮະ? ເຈົ້າຂອງກັບພວກເອ ຂ້າພະເຈົ້າຂໍອະນຸຍາດໄປເຮັດວຽກຕໍ່ ເພາະວ່າວຽກຍັງບໍ່ແລ້ວເທື່ອ. ຊ່ວງເວລາຕອນນີ້ໄປ ຂໍໃຫ້ທ່ານຮັບຊົມຕາມໝູ່ບ້ານ ນັ້ນກໍຄືໝູ່ບ້ານຫຼັກ 10. ມັນຍັງມີສຽງເຄື່ອງບິນມາແລ້ວ ຈິ້ມລະເບີດ ຈິ້ມລະເບີດໃສ່ຫົວແລ້ວ. ຮະ?